ສະບາຍດີພໍ່ແມ່ພີ່ນ້ອງ ລຸງປ້າ ອາວອາ ນ້າບ່າວສາວສິດທຸກຄົນ. ມື້ນີ້ກໍໄດ້ມານາໂຄກຄືເກົ່າ. ອີ່ແມ່ໃຫ້ຂ້ອຍມາຫົດໝາກຖົ່ວທຸກຄົນເອີຍ. ທຳອິດກໍຊິບໍ່ມາ ເພາະວ່າມື້ຄືນນີ້ຝົນມັນຕົກຢູ່. ກໍມາເບິ່ງ ຢ້ານວ່າມັນຕົກບໍ່ຮອດໂຄກຫັ້ນນະ ແຕ່ວ່າມັນກໍຮອດຢູ່. ເຮົາກໍບໍ່ໄດ້ຫົດບາດນີ້. ອັນນີ້ເນາະ ຮອດສວນແລ້ວ. ອັນນີ້ກໍຈະເປັນຂ້າງໝາກຖົ່ວ ລາວສັກບໍ່ທັນເບິດ. ດຽວຂ້ອຍຊິພາເຂົ້າໄປເບິ່ງໝາກຖົ່ວຂ້ອຍເນາະ ວ່າມັນງາມປານໃດແລ້ວ. ຈຸປະຈຸ ໂອ້ຍ ໃນໃຈຂ້ອຍນັ້ນວ່າຢາກມາເລາະຫາເຫັດດອກທຸກຄົນ ວ່າຊິມາເລາະຫາເຫັດ ແຕ່ວ່າມັນຝົນພັດຕົກບໍ່ແຮງປານໃດ ແລ້ວກະດິນມັນກະຍັງບໍ່ອອກວ່າຊັ້ນຊະ ຕ້ອງຖ້າມັນອອກພຸ້ນ. ນີ້ໝາກຖົ່ວຂ້ອຍ ໂອ້ ໃຫຍ່ໄວເວີຍ. ເຮົາມາໄຖຫົດມື້ວານມື້ຊືນນີ້ ຄືວ່າບໍ່ທັນໄດ້ອັນນັ້ນປານນີ້. ເບິ່ງເວີຍ ໂອ້ຍ ບໍ່ໄດ້ຫົດແບບນີ້. ຝົນຕົກຄືນນີ້ດິນພໍດີຊຸ່ມ ບໍ່ໄດ້ຫົດ. ຄືວ່າເຮົາມາລ້າໆເລີຍມື້ນີ້. ໂອ້ ດຽວຂ້ອຍຊິໃຫ້ເບິ່ງ ນີ້ ໂອ້ ພໍດີງາມ. ຕອນປູກທຳອິດນະ ວ່າມັນຊິບໍ່ລອດແຫຼະທຸກຄົນ ວ່າມັນຊິບໍ່ລອດແຫຼະ ເພາະວ່າຕອນມັນຍັງນ້ອຍຫັ້ນ ບົ້ງຈັກມາແຕ່ຊິໃດ ບົ້ງເຂົ້າກິນມັນຈົນວ່າມັນຊິຕາຍພຸ້ນແຫຼະ. ໄຄແຕ່ເອົາທັນ ໄຄແຕ່ສີດຢາຂ້າບົ້ງທັນ. ສັກຂ້າງເປັນທີ່ຮຽບຮ້ອຍເນາະ. ນີ້ ຍັງເຫຼືອຢູ່ປະມານສາມຄູ່ບໍ່ທັນສັກ ພໍດີທັນ ເພາະວ່າໂຕນີ້ໜ້າຈະເປັນໂຕປູກນຳຫຼັງ ມັນກໍຍັງນ້ອຍຢູ່. ນີ້ພໍດີງາມ. ຢ້ານຢ່າງດຽວຕອນນີ້ ຢ້ານແບ້ເຂົາເຈົ້າ ເພາະວ່ານາຂ້າງນະເຂົາເຈົ້າລ້ຽງແບ້. ນີ້ ອັນນີ້ໜອງສາ ໂຕເຮົາມາສອນຮວກມື້ນະ. ວ້າ ກົບ ກົບ ກົບນ້ອຍ ກົບນ້ອຍ. ໂອ້ ກະປູນ້ອຍຫຼາຍເວີຍ. ນີ້ ກະປູນ້ອຍ ມາໃສ່ຕຳໝາກຕອງຄັກເດ້ນີ້. ໂອ້ ກະປູນ້ອຍຫຼາຍດີ. ໂອ້ ໂອ້ຍ ຂຽດຢູ່ນະ. ໄປທຸກຄົນ ດຽວຊິພາຍ່າງລົງໄປເລາະເບິ່ງອັນກ້າທີ່ເຮົາຕົກມື້ນະ ທີ່ເຮົາມາຕົກກ້າມື້ນະກັບພໍ່ເຮົານະ ວ່າມັນປົ່ງໄດ້ບໍ່ ຫຼືວ່ານົກໜູຄາບໄປກິນເບິດໄດ້ບໍ່ວະ. ໂອ້ ບໍ່ທັນໄດ້ເກີດທຸກຄົນ. ເອົ້າ ມັນຄືເກີດບໍ່ຊ້ຳກັນວະ? ເອົ້າ ດຽວໆໆ ໄຮ່ນີ້ພັດບໍ່ເກີດ ພັດໄຮ່ນີ້ພັດອັນນີ້ແລ້ວທຸກຄົນ ທັງທີ່ຫວ່ານມື້ດຽວກັນ. ນີ້ ໄຮ່ນີ້ພັດແຕກອັນນັ້ນເບິດແລ້ວ. ໄຮ່ນີ້ພັດອັນນັ້ນເບິດ ໄຮ່ນີ້ພັດຄືບໍ່ອອກ. ໂອ້ ຂ້ອຍຕ້ອງໄດ້ມາຖາມພໍ່ຂ້ອຍໃໝ່ເດ້ນີ້. ມັນ ໂອ້ ເຂົ້າລີບຫຼາຍ ເຂົ້າລີບນະທຸກຄົນ ມັນເປັນແບບຂີ້ແກບຫັ້ນນະ ມັນຫຼາຍແລ້ວມັນບໍ່ອອກ. ພວກນັ້ນມັນກໍຊິ ມັນອອກຢູ່ ແຕ່ມັນຊິອອກແບບຫ່າງໆໄປ. ມັນເປັນນຳເຂົ້າແລ້ວນີ້. ອັນນັ້ນນີ້ໜ້າຈະເປັນຫຍ້າ. ອັນນີ້ກໍຄືໜອງໃຫຍ່ຂ້ອຍເນາະ ໂຕນີ້ ໜອງບ່ອນທີ່ຊຸມຂ້ອຍມາກິນປາທຸກປີ ທຸກປີ. ເອົ້າ ໄຮ່ນີ້ລາວມາຫວ່ານແຕ່ດົນ ລາວມາຫວ່ານພ້ອມກັບຢູ່ພຸ້ນ. ໂຕ ງາມເວີຍ. ບໍ່ຮູ້ວ່າເປັນຫຍັງ ມານາຍາມໃດມັນມີຄວາມສຸກຈັ່ງໃດກໍບໍ່ຮູ້ທຸກຄົນ. ມ່ວນ. ເອົາ ຫັ້ນລະທຸກຄົນເອີຍ ບໍ່ມີຫຍັງຫຼາຍຄລິບນີ້ ບໍ່ມີແນວເຮັດ. ຄັນຊິຫາເຮັດກະເຮັດບໍ່ທັນອອກ ຄັນຊິຫາແນວຢູ່ແນວກິນກະບໍ່ມີຫຍັງອອກເລີຍຕອນນີ້. ຄືຊ່ວງນີ້ຄືງຽບເລີຍ ປ່າເຮົາ ໂຄກເຮົາງຽບເລີຍ. ດຽວພໍ້ກັນໃໝ່ຄລິບໜ້າທຸກຄົນ. ດຽວຖ້າຫາກວ່າມີແນວຫຍັງທີ່ແບບໃຫ້ເຮົາຫາຫັ້ນນະ ດຽວຊິມາຖ່າຍໃຫ້ເບິ່ງ. ຄືຕອນນີ້ຄືງຽບກິບເລີຍ ກໍເລີຍຖ່າຍຫຼິ້ນໝໍ້ໆແມະໆໄປນັ້ນແຫຼະ. ພໍ້ກັນໃໝ່ຄລິບໜ້າເດີ.